ໂທລະສັບ ຊື້ຈັກແສນນີ້? ໂອ້ຍ ປະມານ 500,000 ນີ້ແຫຼະ. ເວົ້າດີໆ ໂອ້ຍ ມັນຜ່າເຟືອງເລີຍ ອະບະກະເບາະເຈົ້າ ເພິ່ນກໍວ່າໃຊ້ໄດ້ອີ່ຫຼີ. ແມ່ນຫຍັງອັນນີ້? ເອົາອອກນະແມ່ ຕະກ້າລົດນີ້. ຈັກແມ່ນຫຍັງມັນຢາ. ໂອ້ຍ ແມ່ນເຫັນມູນເລີຍເຮົາກໍ ເນາະ. ເອີ ກີ້ນີ້ເຮົາລືມໂທຫາເຈົ້າລະ. ບໍ່ໂທຊະ. ນີ້ນີ້. ເອີ ເວົ້າເບິ່ງດູຫາ ຊິເວົ້າວ່າແນວໃດ? ເອີ ຕອນນີ້ເຮົາກຳລັງໄປຂາຍຖ່ານເດີ. ເອີ ເອີ ຂາຍນັ້ນແຫຼະ. ເວລາເຈົ້າໄປຮັບຈ້າງເພິ່ນນີ້ ຖາມລາຄາກ່ອນບໍ່ ຫຼືວ່າໄປໂລດ? ເພິ່ນໃຫ້ກໍເອົາ. ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບັງເອີນເຈີສາວມໍລິມທາງ ເຈົ້າຄິດແຕ່ວ່າເພິ່ນຊິມາທາງນີ້. ໂອ້ໂຕ ເອົາ ສະບາຍດີອີ່ຫຼ້າ. ສະບາຍດີ. ສະບາຍດີອີ່ຫຼ້າໃຫຍ່. ສະບາຍດີ. ເຈົ້າຊິໄປໃສນີ້? ໄປສົ່ງຖ່ານໃຫ້ເຂົາ. ຖ່ານໃຫ້ໃຜອັນນີ້? ຈັກ. ເອົ້າ ຕົກລົງຂອງໃຜ? ບໍ່ຮູ້ ເຂົາຈ່າຍເງິນແລ້ວ. ສາວໂມບາດ ວ່າໄປຕຸທິບາດ ບໍ່ຮູ້ຄົນກໍໄປຮັບຈ້າງເຂົາ. ໄປສົ່ງຖ່ານໃຫ້ແມ່. ສົ່ງຖ່ານໃຫ້ແມ່. ແຕ່ເຈົ້າມາເອົາກະເປົາບໍ່ນີ້? ອ້າວ ເຮົາຄິດວ່າເຈົ້າ ວ້າ ນຳເພງບ່າວພາມີ. ຫຶ? ລະເມີນຳເພງບ່າວພາມີລະ. ອ້າວ ເປັນຫຍັງແລ້ວບາດນີ້? ເອົ້າ ຄິດມານຳເພງແລ້ວລະ. ປານນັ້ນທີ່ເຈົ້າກິນແຊບກິນນົວ ຂ້ອຍຕະອືນລາຍນຳ. ແມ່ອັນນີ້ກໍໄດ້ ແມ່ນຫຍັງຄືຄົນລະມຸມຄົນລະແຈອັນນີ້? ຄົນລະຕ່າງປະເທດນະ. ໂອ້ຍ ເບິ່ງຫາເງິນຈັກກີບຈັກແສນຫາ ນັບໃຫ້ເບິ່ງແດ່. ເພິ່ນຍັງບໍ່ທັນໄດ້ເອົາໃຫ້. ຍັງບໍ່ໄດ້ໃຫ້. ຂອງແມ່ເຈົ້າບໍ່? ແມ່ນ. ໂອ້ ໄດ້ຈັກແສນໃຫ້ກິນນີ້? ຍັງ ເພິ່ນໄປສົ່ງອີກບາດນີ້ ແລ້ວເພິ່ນເອົາເງິນໃຫ້ເລີຍ. ເອົາໃຫ້ເຈົ້າ ແລ້ວເຈົ້າມາໃຫ້ແມ່ເຈົ້າ. ຜູກແຂນກໍປາດໂທ້ ຖ່ານສັກລາຍໃຫ້ເລີຍເນາະ ແຕ້ມຮູບແຕ້ມຮອຍໃຫ້ເຕັມເບິດ. ອາບນ້ຳເດີສາວໂມເດີ ກ່ອນອຸ້ມລູກຫາ. ບໍ່ໄດ້ອຸ້ມແລ້ວ ປະນັ້ນເລີຍ. ປະໄວ້ຫັ້ນເລີຍ ບໍ່ໄດ້ເອົາມາເລີຍ. ເຈົ້າຊິໄປວຽກຕໍ່. ໂອ້ໂຫ ໂຕ ຊິໄປຊິງຄາຣາໂອເກະໃສເດ້ບາດນີ້. ໄດ້ເງິນນີ້ຄືຊິໄປຄາຣາໂອເກະເນາະ. ຮະ? ຍົກມາທາງຕາມປ່າຕາມດົງພຸ້ນແຫຼະ. ປາ ໄປຫາຢູ່ແຖວປ່າແຖວດົງພຸ້ນບາດນີ້. ແຖວຫົນທາງພຸ້ນລະ. ອ້າວ ໄປຫາຫຍັງແຖວຫົນທາງບາດນີ້? ຫາໜຸ່ມໆ ຫາກອງເຫຍ. ໂອ້ ຫາເງິນ. ເອີ ດີຫຼາຍ. ນີ້ໝາກມ່ວງມາແຕ່ໃສສະນີ້? ລອຍເອົາຂອງມາສົນ. ອີຫຍັງອັນນີ້? ເຈົ້າເອົາໄວ້ເຮັດຫຍັງອັນນີ້? ໄວ້ເຮັດແນວ? ໂອ້ ໂທລະສັບເຮົາເດີນີ້. ຊື້ຈັກແສນນີ້? ໂອ້ຍ ປະມານ 500,000 ນີ້ແຫຼະ. ເວົ້າດີໆ ໂອ້ຍ ມັນຜ່າເຟືອງເລີຍ ອະບະກະເບາະເຈົ້າ ເພິ່ນກໍວ່າໃຊ້ໄດ້ອີ່ຫຼີ. ແມ່ນຫຍັງອັນນີ້? ເອົາອອກນະແມ່ ຕະກ້າລົດນີ້. ຈັກແມ່ນຫຍັງມັນຢາ. ໂອ້ຍ ແມ່ນເຫັນມູນເລີຍເຮົາກໍ ເນາະ. ຜູ້ໃດນີ້ຄືມາບໍ່ຈັກອັນ ນີ້ເດ້ ເອໂມ ຖີບຈັກແດນແທ້ນີ້. ເກັບອອກນະແມ່ ໃຫ້ມັນເນົ່າຕະກ້າລົດຢູ່. ເກັບອີກ ຫຼາຍ ເຈັບມື. ບໍ່ຈັກວ່າຕົວເອງ ເປັນຫຍັງເລີຍ. ຊິດໄປທາງນັ້ນກໍບໍ່ຊິດ ເຈົ້າກໍຊິດໄປທາງມັນແປນ ພູນໄປຖີບທາງນະ. ເອີ ໂອ້ ກີ້ນີ້ເຮົາລືມໂທຫາເຈົ້າລະ. ບໍ່ໂທຊະ. ນີ້ນີ້. ເອີ ເວົ້າເບິ່ງດູຫາ ຊິເວົ້າວ່າແນວໃດ? ເອີ ຕອນນີ້ເຮົາກຳລັງໄປຂາຍຖ່ານເດີ. ເອີ ເອີ ຂາຍນັ້ນແຫຼະ. ຈັ່ງຊັ້ນ ເພາະເທົ່ານັ້ນແຫຼະ. ເອີ ຂ້ອຍມີແນວຊິມາບອກເຈົ້າມື້ນີ້ ຂ້ອຍຫາງານໃຫ້ເຈົ້າມື້ນີ້ ເອົາບໍ່? ລ້ວນໄປລ້ວນມາລ້ວນໄດ໋ ເຮັດທຸລະກິດໂຕນີ້ແລ້ວກ່ອນ. ໄປຖ່າຍຢູ່ພຸ້ນ ຈັກແມ່ນຫຍັງ ເງືອກຫົວຕະຫຼອດ. ໄປຖ່າຍຢູ່ນຳນ້ຳມົນ. ອ້າວ ຂ້ອຍຊິໄປຮູ້? ເອົ້າ ກໍໄປນຳກັນນີ້ເດ້. ໂອ້ຍ ເດ້ນະກໍຮູ້. ບໍ່ ຂ້ອຍຊິບອກເຈົ້າ ເຈົ້າມາແຕ່ວຽກພຸ້ນ ຮອບບ່າຍພຸ້ນ ເອື້ອຍເພັນລາວຊິເມືອນຳເຈົ້າ. ຈະໄປບິນມໍເຕີໄຊລະບາ? ສາຍດ່ວນ. ສາຍດ່ວນ ໄດ້ຄ່າຈ້າງນີ້ໄປເລີຍແມ່ນບໍ່? ແມ່ນ. ປະມານເທົ່າໃດ? ປະມານ 50 ເອົາ. ມັນກໍໄດ້ແຕ່ຄ່ານ້ຳມັນລົດເຈົ້າຫັ້ນແຫຼະ. ຈະນອນຢູ່ພີ້ບໍ່? ນອນຢູ່ເຮືອນພີ້ບໍ່? ຈັກສອບເອົາໄປກີ້ນີ້? 20 ສອບ 20 ສອບ. ໄດ້ຈັກແສນບາດນີ້ ປະມານວ່າ? ບໍ່ ອ້າວ ໂອ້ຍ ເຈົ້າກໍໄປໃຫ້ເພິ່ນຊື່ໆ ໄປຈັກຮອດເງິນຮອດຄຳບາດ. ອັນນີ້ມັນເສື້ອໃຜຊະອັນນີ້ ຕາກແດດຕາກລົມບາດນີ້. ໂອ້ ມີຖົງ ຖົງໃຫຍ່ໄດ໋ນີ້ ມັນຍັງກໍຢູ່ຂ້າງໃນນີ້ ມີຄົບຊຸດ ຈັກມີຫຍັງມີຫຍັງບໍ່ຮູ້ເລີຍ. ໂອ້ ເຈົ້າວ່າມີຂອງດີນຳບໍ່ຈັກເຮີ້ຍ ເກັບເຂົ້າໝົດ ເນາະນາງ. ໃຊ່ແມ່ໂຕເດ້ສະລະ? ແມ່ໃຫ້ຢູ່ເຮືອນ ຢູ່ເຮືອນ. ໂຕໄປຍັງໄປນຳສາວໂມນີ້? ສາວໂມພາໄປ ສາວໂມພາໄປ. ສາວໂມພາໄປດົງກໍໄປບໍ່? ບໍ່ໄປ. ສາວໂມພາຊິງໄປບໍ່? ບໍ່ໄປອີກ. ໄປເກັບຂະຫຍະໄດ້ຊະ. ເດັກນ້ອຍເຂົາຍັງຮູ້ຄວາມ ເຫັນບໍ່ສາວໂມ? ປະໄວ້ນຳແມ່ບັດນີ້ເນາະ ແມ່ເອົາໃຫ້. ຕະກີ້ປະນຳສາວພົນ. ໄດ້ຍິນມີຄົນຍ້ອງເຈົ້າຢູ່ວ່າ ສາວໂມຕອນນີ້ລຸໝັ່ນແລ້ວໄດ໋ ວ່າປ່ຽນແປງແລ້ວໄດ໋ ວ່າຢາກໄດ້ຢາກມີແລ້ວວ່າ ແມ່ນບໍ່ສາວໂມ? ໄປຫາກໍໄປໝົດ. ຫຶ? ໃຜເອີ້ນກໍໄປໝົດ ໃຜເອີ້ນກໍໄປເບິດ. ເຂົ້າປ່າກໍໄປ? ບໍ່ ບໍ່ໄປຕອນນັ້ນ. ເອົາ ເຂົາມາຈ້າງເດ້ ຊວນໄປປ່າໄປບໍ່? ບໍ່ໄປ. ແມ່ນຢູ່ບໍ່? ມື້ວານນີ້ກະ ມື້ຊືນນີ້ກະເອື້ອຍເຂົາມາຫາ ບໍ່ ນ້ອງດອດມານຳກັນພີ່ນ້ອງເອີຍ. ໄປຫາຫຍັງ? ມື້ວານມື້ຊືນກະເອື້ອຍເຂົາມາ. ມາແຕ່ໃສ? ມາຫາໄປສົ່ງເຫັດໃຫ້ລາວຢູ່ຕະຫຼາດແມ່ຂີ້ໄຊ. ລາວໃຫ້ເທົ່າໃດບາດນີ້? 150,000. ແນ່ນ ເຈົ້າກິນເທົ່າໃດບາດນີ້? ຊື້ເຂົ້າ ຊື້ເຂົ້າ ຈັກໄດ້ຈັກໂລ? ຊື້ເຂົ້າ 20,000 ສົ່ງກິນ. ບໍ່ໄດ້ກິນເຂົ້າເດ້ ກຳລັງຊິໜຶ້ງເຂົ້າ. ເພິ່ນເອົາເຂົ້າເພິ່ນມາຫາ. ເຂົ້າຫຍັງ? ເຂົ້າໜຶ້ງບໍ່ ເຈົ້າເວົ້າ? ໂອ້ ນຶກວ່າເຂົ້າໝ້ານະ ຄືຊື້ໜ້ອຍແທ້ຊະດອກ. ໂລລະ 15 ແລ້ວວ່າເຂົ້າສານນະ. ຍັງ 15 ຢູ່ເນາະ. ຂ້ອຍກິນກໍຕ້ອງ ເວລາເຈົ້າໄປຮັບຈ້າງເພິ່ນນີ້ ຖາມລາຄາກ່ອນບໍ່ ຫຼືວ່າໄປໂລດ? ເພິ່ນໃຫ້ກໍເອົາ. ປານນັ້ນຕິສາວໂມ? ບໍລິສຸດເນາະເຈົ້າເນາະ ບໍ່ຖາມເນາະ ຄຸມລາຄາອີກ. ຂໍແຕ່ວ່າເພິ່ນໃຊ້ແລ້ວໄປໂລດ. ໃຫ້ໜ້ອຍໃຫ້ຫຼາຍບໍ່ໄດ້ຕິ. ກວານ ຫວ່າງທິດກ່ອນທິດຫຼັງກະມີຄົນເອີ້ນເອົາ ເພິ່ນຢູ່ທາງເຂົ້າເດ້. ຜູ້ໃດແຕ່ທາງເຂົ້າ ບ້ານໂພນສິມນີ້? ທາງເຂົ້າບ້ານທາດເດ້. ແລ້ວເຂົາຊິມາບ້ານທາດ ແລ້ວເຂົາບໍ່ມີລົດ ພໍດີເຫັນເຮົາມາ ຈັກເຮົາມາແຕ່ໃສ ມາແຕ່ຂາຍເຫຼັກ ພໍດີເຮົາເຂົ້າມາ ເຂົາເອີ້ນເອົາ. ເຈົ້າຊິກິນຫຼາຍໝາກມ່ວງນະ ເຈົ້າຊິທ້ອງເສຍ. ຫຶ? ຫິວເຂົ້າ. ເຈົ້າບໍ່ໄດ້ກິນເຂົ້າເລີຍບໍ່ນີ້? ກິນແລ້ວແຕ່ເຊົ້ານີ້. ອ້າວ ເຂົ້າທ່ຽງ ມັນຈັກໂມງຕອນນີ້? ມັນທ່ຽງແລ້ວບໍ່ເລີຍ? 12 ໂມງ. ອ້າວ ເຈົ້າຄືຮູ້ສາວໂມ? ເອົາຖືໂທລະສັບໄປນຳ. ເຈົ້າມີໂທລະສັບນະ? ໂທລະສັບນີ້ແຫຼະ ເບິ່ງໂທລະສັບເຮົາ. ຂ້ອຍລະວ່າໂທລະສັບອັນນີ້ມັນໄປເບິ່ງໄດ້ຈັ່ງໃດ? ຂ້ອຍງົງຢູ່ ຂ້ອຍມາເບິ່ງນາລິກາໃນໂທລະສັບຂ້ອຍ 12 ໂມງອີ່ຫຼີ. ອ້າວ ສາວໂມຄືຮູ້ຫວາ? ຊັ້ນບໍ່? ໂທລະສັບຫຍັງນະ? ສຳຜັດໜ້າຈໍນີ້. ລາວກໍໃຫ້ເຈົ້າໃຊ້ເນາະ. ບໍ່ ລາວໃຫ້ເອົາຖ່ານໄປສົ່ງເຂົາ ແລ້ວກໍໃຫ້ໂທຫາເຂົາ. ຕິດຕໍ່ກັບເຂົາ. ນີ້ໄປໃຫ້ເຈົ້າເດີມບໍ່? ສອບເທົ່າໃດແຫຼະເພິ່ນຂາຍ? ສອບໜຶ່ງ 40. ປານນັ້ນຕິ? ໂອ້ ບໍ່ສົ່ງໃຫ້ບໍ່ ສອບ 30? ບໍ່ແຫຼະ ເອົາຕົວ ຖາມລາວ. ຖາມລາວ. ມັນເປັນອັນນ່າ ຖ່ານຫຍັງແຫຼະ? ຖ່ານອົບບໍ່? ຖ່ານໄມ້ຜີ. ໂອ້ ຖ່ານໄມ້ຜີ. ໂອ້ຍ ເປັນຕາຢ້ານແທ້ນີ້. ບໍ່ເອົາແລ້ວເນາະ ສາວໂມ ຢ້ານຜີຫຼອກ. ຖ່ານເຜົາຜີ ສາວໂມນີ້ ໂອ້ຍ. ບໍ່ ສົມມຸດວ່າໄກຄືຂ້ອຍກໍເມືອສົ່ງບໍ່? ຂ້ອຍບໍ່ມີຖ່ານແລ້ວນີ້. ໄກ ໄປ. ໄກເພິ່ນວ່າ ເພິ່ນວ່າໄກຊິບໍ່ໄປນະເນາະ ວ່າຊິຕອບຊັ້ນບໍ່ ຫຼືວ່າຕອບຜິດ? ສາວໂມເນາະ ໄປເນາະ. ດຽວອັນສົມໂອເຮັດຖ່ານໄດ້ກ່ອນ ຂ້ອຍຊິໃຫ້ເຈົ້າເມືອສົ່ງໃຫ້. ບໍ່ມີຖ່ານດັງນີ້ ສົມໂອພາວເຮັດເດີ. ໂດຍ. ນວນຊິຊື້ຖ່ານຊ່ອຍ ແລ້ວໃຫ້ເມືອສົ່ງ. ໂດຍ. ສົມໂອຂາຍສອບ 10,000 ສົມໂອນະ ຊິຂາຍແພງຄືສາວໂມ 40 ພຸ້ນ. ສາວໂມກິນດອກນະ ສາວໂມນີ້. ເພິ່ນຂາຍມາແບບນັ້ນ ບໍ່? ແລ້ວບໍ່ເຫັນນ້ອງນ້ຳມົນຊ້ຳ ຄິດວ່າຊິເຂົ້າໄປພຸ້ນ ຄິດວ່ານ້ອງນ້ຳມົນຢູ່ພຸ້ນຊັ້ນດອກ. ຖ້າເພິ່ນເຫັນຂ້ອຍແລ້ວກໍຍິ້ມແລ້ວບານແຫຼະ ຢູ່ໃນປ່າພຸ້ນ. ນ້ຳກະລະ ຊິກິນເຂົ້າແລ້ວຊິໄປສົ່ງຖ່ານຕໍ່ບາດນີ້. ເຈົ້າຢ່າລືມເດີ ຂ້ອຍບອກນະເດີ ສົງສານເດເພັນເດີ. ແຕ່ລາວວ່າບໍ່ມີເງິນໃດ. ເຈົ້າຊິໄປສົ່ງລາວຢູ່ບໍ່? ຂ້ອຍກໍບອກຕົງໆເດ້ນີ້. ໄປ ໄປ. ສົມມຸດລາວບໍ່ມີເງິນນີ້ ລາວຫາເຈົ້າ ເຈົ້າກໍພາໄປບໍ່? ແລ້ວບັດໜ້າລາວໃຫ້ຈັ່ງຊີ້ບໍ່? ໂອ້ ລາວກໍດີຢູ່ຊະ. ເຈົ້າກໍມີນ້ຳໃຈຕໍ່ລາວ ລາວກໍຄິດເຫັນຕອນເຈົ້າອັນບໍ່ມີຫຍັງກໍພາລາວໄປເນາະ. ລາວວ່າລອບບ່າຍໄປຫາໄອ້ໂມ ລາວວ່າ ໄອ້ໂມໄປສົ່ງ ລາວວ່າ ລາວບໍ່ມີເງິນ ລາວເວົ້ານະ. ລາວຢູ່ເຮືອນບໍ່? ລາວຢູ່ເຮືອນນີ້ແຫຼະ. ເຈົ້າກໍຊິກາຍໄປຫັ້ນບໍ່? ໄປແວະຄຸຍກັບລາວແດ່ ລູກໂຕນລາວ ລາວຊິໄປບ່ອນເຕົາຖ່ານລາວພຸ້ນ. ເຈົ້າກໍເຄີຍໄປຕິ? ໄປ. ມື້ໜ້າເຮົາຍັງເອົາຖ່ານລາວໄປຂາຍ ໄປກັບລາວແຫຼະ. ລາວກໍຂາຍສອບ 40 ບໍ່? ໂອ້ ເຈົ້າຄືບໍ່ເຮັດຖ່ານນຳລາວສະໂມ? ເຈົ້າບໍ່ລອງຄຸຍກັບລາວເບິ່ງ? ເປັນຫຍັງ? ເຈົ້າຖ່ານຊິປົບ. ເປັນຫຍັງນະ? ເຈົ້າໄມ້ຊິປົບເຮົາ. ເຈົ້າເຮັດບໍ່ເປັນ? ເຮັດເປັນ. ເອົາແນວໃດຊະ? ຈັກເວົ້າແນວໃດ ເບິ່ງດູຫາເວົ້າ ບໍ່ ຮະ? ບໍ່ເຂົ້າໃຈເວົ້າ. ເຈົ້າໄມ້ຊິປົບເຮົາຫຍັງວະ? ມັນເປັນແນວໃດວ່າຊິປົບເຈົ້າ? ຖ້າເຈົ້າບໍ່ຕັດມັນຊິລົ້ມ. ໂອ້ຍ ສະໂມເອີຍ. ໄປ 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 ເດີນທາງ ໂຊກດີມີໄຊເດີ ລ່ຳລວຍ ເງິນທອງຫຼັ່ງໄຫຼເທມາ. ກິນແທ້ກິນວ່າ ໃຜລະມາ? ໃຜຊະ? ພີ່ອ້າຍ. ພີ່ອ້າຍ. ໂອ້ ໂອ້ ພີ່ອ້າຍເຈົ້າ. ໂອ້ ຜົວສາວຝົນ. ຄືຊິຕັດຂາດດີແລ້ວເນາະ ບັດນີ້ເນາະ ບໍ່ໄປບໍ່ເລເຄມັງແລ້ວຕິ? ດີແລ້ວ ເປັນແມ່ຂອງລູກເດີ. ກິນໝາກມ່ວງມັນທຸງ. ຂ້ອຍສະອອນເດ້ ໝາກມ່ວງຮິມທາງ ສະໂມເອີຍ. ເຈົ້າບໍ່ໄດ້ເຫັນບໍ່ນຳທາງຫະ? ເຫັນ. ເກັບເອົານີ້ໄປຫຍັງນະ? ຄ້ານ. ອ້າວ ກິນນະບໍ່ຄ້ານ? ມື້ໃດໄດ້ເກັບເອົາ. ມື້ໃດກັນງານດ່ວນແບບນີ້ກໍບໍ່ໄດ້ຈອດເກັບ. ໂອ້ ບໍ່ໄດ້ແວະໄປໃສ ໄປດ່ວນມາດ່ວນ. ບໍ່ເກັບກໍໄດ້ກິນຢູ່ເນາະ. ຫື? ຄືເປັນແຕກ. ມັນແຕກແຕ່ເຫິງ. ຊິເກັບໄວ້ເຮັດຫຍັງໂທລະສັບຮ້າງ? ຫື? ໂທລະສັບເຈົ້າຢູ່ກະຕ່າ ກຽງໂທລະສັບເຮົາ. ເອົາໄວ້ຂາຍ. ເອົາໄວ້ແຍງ. ເອົາໄວ້ແຍງ. ໄວ້ແຍງດີໃຈບໍ່? ໂອ້ຍ ເມື່ອຍນຳເຈົ້າເດ້ເນາະ. ແຍງໂທລະສັບຮ້າງກໍດີໃຈ. ຕາກຝົນໝົດມື້ໝົດຄືນມັນຍັງບໍ່ຄືນ. ເປີດປ່າຢູ່ແຄມທາງ. ໄປນອນຢູ່ຕາລາງຄືເກົ່າບໍ່ກັບລູກຫະ? ບໍ່. ນອນຢູ່ເທິງເດ້. ໃຜບອກໃຫ້ເຈົ້າຂຶ້ນນອນເທິງ? ບໍ່ນະ ບໍ່ໄດ້ນອນຕາລາງ. ໂອ້ ນອນດິນຊື່ໆ. ດິນດູດໄດ໋ສາວໂມເອີຍ. ກາງເວັນນະ ແມງວັນມັນຫຼາຍ. ເລີຍກາງ. ຈະມາແຄະໆບາດ. ເອົ້າ ອັນນັ້ນກໍສະມາຊິກຊິໄປນຳບໍ່ບາດນີ້? ຮະ? ຊິໄປນຳບໍ່? ໂດຍ. ໂອ້ ຊິໄປນຳສາວໂມເດ້ສາວໂມເອີຍ. ເອົາໄປນຳບໍ່? ໄປເລີຍ ໄປຂາຍຖ່ານ. ໄປນຳບໍ່ສາວໂມກໍໄດ້. ໄປນຳແມ່ນວນ. ຢ່າວ່າໄປກັບສາວໂມ. ສາວໂມໄປຂາຍແລ້ວເນາະ ສາວໂມເນາະ. ແມ່ນວນຊິເມືອເລີຍບໍ່? ຫື? ແມ່ນວນຊິເມືອເລີຍບໍ່? ບໍ່ ຍັງບໍ່ເມືອງ່າຍດອກ. ຖ້າກິນຕົ້ມໄກ່ກ່ອນ. ຕົ້ມໄກ່ສາວໂມ. ອ່ະ ສາວໂມໄປຂາຍຖ່ານສະຫຼອງຕົ້ມໄກ່ໄດ້ເຮີ້ຍ. ບໍ່ມີບໍ່ໄກ່ເຈົ້າ? ຕາຍແລ້ວ ຊິໄດ້ກິນຊັ້ນບັດ. ຮະ? ໄກ່ເຮົານີ້. ເອົ້າ ເຫັນວ່າໄດ້ ບອກສາວໄທກໍເອົາມີດ ເອົາມີດແທງມືເຈົ້າຂອງ. ເປັນຫຍັງ? ເຮັດຫຍັງຈະເປັນແບບນັ້ນ? ຢູ່ໆກໍແທງມືເຈົ້າຂອງ. ບໍ່ໄດ້ໃຫ້ຢາກໄປບໍ່ນ້ຳມົນ? ໃຫ້. ນົມເພິ່ນກິນເບິດແລ້ວ. ບໍ່ໄດ້. ບໍ່ແມ່ນເຈົ້າກິນນຳບໍ່? ບໍ່. ຂະໜາດໄຂ່ຍັງ ແມ່ນຢູ່ບໍ່? ອຸ້ຍ ໂທລະສັບ. ເພາະວ່າຄືອີ່ມນ້ຳອີ່ມນວນແທ້ໜ້າເຈົ້າ. ບໍ່ໄດ້ກິນນຳລູກແທ້ແນ່ນອນ. ໂອ້ ຂາດກິນອັນນີ້. ໄປໆ ເດີນທາງປອດໄພ. ເດ້ ໂມ ລະສະຕາດລົດໄປລະ ເອົາ. ມັນໜ້າຈະຂອງເງິນສາວນວນ. ຂອງເງິນຫຍັງບາດນີ້ ມີແຕ່ອັນນັ້ນແຫຼະ ແຕ່ຂ້ອຍໄດ້ຊິຂໍເຈົ້າ ຊື້ໄປສັ່ງເລີຍ. ຂໍໄປເຮັດຫຍັງ? ຊື້ນ້ຳກິນ. ຊື້ນ້ຳກິນ. ໃຫ້ຢູ່ 5,000 ເອົາບໍ່? 5,000 ພໍບໍ່ 5,000? ຊື້ນ້ຳຫຍັງແດ່ບັດນີ້? ນ້ຳລະລະນີ້ ມັນແມ່ນບໍ່ ນ້ຳລະລະ? ໄປ ເມືອກິນເຮືອນສົມໂອຫານ້ຳລະລະ. ສະເໝີ ກາເຟນົມ. ກາເຟນົມ ພໍບໍ່ 10,000 ນະ? ເອີ ໂອ້ 5,000 5,000 ພໍບໍ່? 15,000 ບໍ່ໄດ້ກາເຟນົມ. 15. ອວຍພອນອວຍໄຊໃຫ້ຂ້ອຍເດີ ຂ້ອຍໃຫ້ເດີ ອວຍແນວໃດ? ຊິໃຫ້ນີ້ອວຍຊະກ່ອນ. ແຂງໆ ໃຫ້ຫຍັງວະ ລືມ. ກໍເວົ້າດີໆນະແມ່ ອວຍພອນບັດກິນໝາກມ່ວງເສີຍ. ເພິ່ນເຮັດແນວໃດອວຍພອນໃຫ້ນະ? ຮະ? ໃຫ້ສຸຂະພາບເຂັ້ມແຂງ ໃຫ້ຢູ່ດີມີແຮງເດີ. ເຈົ້າເປັນລາວເທິງບໍ່? ບໍ່. ເຈົ້າມີຫຍັງຊະ? ເອີ. ປາດຕິໂທ ແທນໂຊລາຮະ. ບໍ່ມີຈັກກີບນະເຈົ້າກໍໄດ້. ໂອ້ຍ ເອົາ ບໍ່ໄດ້ຂໍແມ່ ຂໍແມ່ເດີບາດນີ້ ແມ່ຂາຍຖ່ານໄດ້ຫຼາຍຢູ່. ໃຜຊິກ້າຂໍນຳລາວເນາະ? ເຈົ້າບໍ່ກ້າຂໍນຳລາວ ບັດຂ້ອຍບັດກ້າຂໍ. ຂ້ອຍແມ່ນໃຜຊະບາດນີ້? ເປັນເອື້ອຍເຈົ້າບໍ່? ໂອ້ ໂອ້ ຊ່າງເປັນເນາະ ສົມໂອ ແມ່ເຈົ້າຂອງວ່າບໍ່ກ້າຂໍ. ໂອ້ ຢ່າເອົາຊື່ໆເດີ. ເອົາ ຂ້ອຍໃຫ້ເຈົ້າ 20,000 ຊື້ຂະໜົມໃຫ້ລູກເດີ. ໂດຍ ຂອບຄຸນຄ່ະ. ໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂອ້ ອວຍພອນຫຼໍ່ແຫຼ້ ອວຍພອນບໍ່ຈິງໃຈ. ໄປຊື້ນ້ຳແທ້ເດີ. ເຈົ້າໜ້າເຂົາລືມ ເອີ ເຈົ້າໜ້າເຂົາລືມວ່າ ເຈົ້າໜ້າເຂົາ ຊື້ຂະໜົມໃຫ້ລູກນຳ. ໄປບາດນີ້ ຊິເວົ້າຫຼາຍຢາຍຫ່າງ. ໂອ້ໂຫ ໄປ ບໍ່ລາບໍ່ລີເລີຍ ໄປເລີຍ. ໂອ້ຍ ສາວໂມເອີຍ. ເອົາ ພີ່ນ້ອງເນາະ ຈັ່ງໃດຄລິບນີ້ກໍເນາະ ພໍ້ສາວໂມລະຫວ່າງທາງ ພີ່ນ້ອງເອີຍ. ເພິ່ນກໍບໍ່ມີເງິນເນາະ ກໍໄດ້ຂໍເງິນ 15,000 ກໍເລີຍໃຫ້ເພິ່ນ 20,000 ກີບ ພີ່ນ້ອງເນາະ. ເພິ່ນວ່າຊື້ນ້ຳກິນວ່າຊັ້ນເນາະ. ເອົາ ໃຫ້ເພິ່ນໄປ ພີ່ນ້ອງເອີຍ. ພໍໃຫ້ໄດ້ແກ້ໄຂໄດ້ເນາະ ຖ້າຫຼາຍກວ່ານີ້ກໍແກ້ໄຂບໍ່ໄດ້ ຖ້າສະໜອງກໍໄດ້. ຈັ່ງໃດຄລິບນີ້ເວົ້າຜິດເວົ້າຖືກ ເວົ້າບໍ່ນົວຫົວບໍ່ມ່ວນ ຜິດພາດປະການໃດ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ FC ເນາະ. ຈັ່ງໃດຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.